ຊີວິດທີ່ບໍ່ເຄີຍເລືອກເຮົາ. ບາງຄັ້ງຊີວິດບໍ່ໄດ້ເລືອກທາງທີ່ສວຍງາມໃຫ້ເຮົາສະເໝີໄປ. ບັນຫາທີ່ລຸມເລົ້າ, ວຽກງານທີ່ຕິດຂັດ, ຄົນອ້ອມຂ້າງທີ່ດູຖູກ. ແຕ່ເຮົາບໍ່ເຄີຍຮູ້ວ່າບັນຫາເຫຼົ່ານີ້ກຳລັງຈະສ້າງໃຫ້ເຮົາເປັນຄົນທີ່ເຂັ້ມແຂງຫຼາຍຂຶ້ນ. ບັນຫາມາເພື່ອບໍ່ໄດ້ທຳລາຍ. ຄຳເວົ້າທີ່ບາດໃຈ. ບາງຄຳເວົ້າບໍ່ໄດ້ເຮັດໃຫ້ເຮົາເລືອດໄຫຼ, ແຕ່ມັນເຮັດໃຫ້ເຮົາຫົວໃຈແຕກສະຫຼາຍ. ການຢ່າຮ້າງ, ການແຍກກັບຜົວແລ້ວຊິເປັນຢ່າງໃດ, ແຕ່ບໍ່ມີໃຜຮູ້ເລີຍວ່າເຮົາຕ້ອງໄດ້ອົດທົນຫຍັງແດ່. ນ້ຳຕາຂອງຄົນເຂັ້ມແຂງ. ຄົນເຂັ້ມແຂງບໍ່ໄດ້ໝາຍຄວາມວ່າບໍ່ຮ້ອງໄຫ້. ເຮົາຮ້ອງໄຫ້ໄດ້, ແຕ່ເຮົາບໍ່ເຄີຍຢຸດສູ້. ທຸກໆນ້ຳຕາກຳລັງຈະສອນໃຫ້ເຮົາເປັນຄົນທີ່ແຂງແຮງຂຶ້ນ ແລະ ນ້ຳຕາບໍ່ແມ່ນຄວາມອ່ອນແອ. ຢ່າຕັດສິນຄົນອື່ນພຽງພາຍນອກ. ກ່ອນຈະຕັດສິນຄົນອື່ນ, ໃຫ້ລອງຍ່າງເບິ່ງເກີບຂອງເຂົາກ່ອນ ວ່າເຂົາເຈີຫຍັງມາແດ່. ເພາະທຸກຄົນມີເລື່ອງທີ່ບໍ່ເຄີຍເວົ້າ. ຈົ່ງຕັດສິນໃຈດ້ວຍເຫດ ແລະ ຜົນ, ບໍ່ແມ່ນດ້ວຍຄຳນິນທາ. ບໍ່ມີໃຜຮັບປະກັນວ່າຊີວິດເຮົາຈະງ່າຍສະເໝີໄປ, ແຕ່ເຮົາເລືອກໄດ້, ເລືອກທີ່ຈະເຮັດໄດ້ ວ່າຈະຍອມແພ້ ຫຼື ຈະຕໍ່ສູ້. ຂໍໃຫ້ເຈົ້າຈົ່ງຈື່ໄວ້ວ່າເຈົ້າມີຄ່າສະເໝີ ແລະ ອະນາຄົດທີ່ດີຂອງເຈົ້າຍັງລໍຖ້າເຈົ້າໄປເຕີບໂຕຢູ່.